ມ່ພີ່ນ້ອງເນາະ ມື້ນີ້ພົບກັບຊ່ອງບ່າວປະຕິຄືເກົ່າ ຫາຢູ່ຫາກິນຄືເກົ່າເນາະ ມື້ນີ້ເນາະ. ຊິພາພໍ່ແມ່ພີ່ນ້ອງອອກຫາເລາະຍ່ຽງແມງຂະນູນເນາະ ມື້ນີ້ ລຸ້ນນຳກັນເນາະ ວ່າຊິໝານຢູ່ບໍ່ມື້ນີ້. ຫຼາຍຢູ່ບໍ່? ເຫັນສອງໂຕ. ໂອ້ ເດ້ ເດ້ເນາະ ແມງຂະນູນເນາະ. ແມງຂະນູນຫຍັງເອີ້ນ? ແມງຂະນູນດຳ. ແມງຂະນູນດຳເນາະ ຢູ່ປາກຊ່ອງແດດໜາວເນາະ. ອາກາດເຢັນແຮງເນາະ ພໍ່ແມ່ພີ່ນ້ອງເນາະ. ໂອ້ ເຢັນເດ້ ໃສ່ເສື້ອໜາເປັນໜາເນາະ ໃສ່ເສື້ອວາງໝົດແຫຼະ ເຢັນ. ນີ້ກະເປັນຕົ້ນອາໂວກາໂດເນາະ ກຳລັງພວມງາມເນາະ. ສວນກາເຟເນາະ ແຍກໃນສວນກາເຟເນາະ. ນີ້ເນາະ ພໍ່ແມ່ພີ່ນ້ອງເນາະ ເຈີແລ້ວ ນີ້ເນາະ ແມງຂະນູນເນາະ. ເຈີຫຼາຍໂຕເນາະ ຂໍອະນຸຍາດຈັບແມງຂະນູນກ່ອນເນາະ ພໍ່ແມ່ພີ່ນ້ອງເນາະ ຈັ່ງຊິຖ່າຍຄລິບໃຫ້ເບິ່ງໃໝ່ເນາະ ພໍ່ແມ່ພີ່ນ້ອງເນາະ. ແມງຂະນູນເນາະ ອຸ້ຍ ນີ້ຈັບເອົາຈັ່ງຊີ້ເລີຍເນາະ. ຈວບ ຈວບເນາະ ນີ້ ແຍ່ງຫາກິນແບບງ່າຍໆເນາະ. ໂອ້ຍ ລົມແຮງຫຼາຍເນາະ ພໍ່ແມ່ພີ່ນ້ອງເນາະ ຢູ່ປາກຊ່ອງ. ໂຕນີ້ມັນຊິຢູ່ນຳກົກທອງເນາະ ຊິມັກກິນເນາະ ນຳໃບທອງໃບຫຍັງ ນີ້ເນາະ ພໍ່ແມ່ພີ່ນ້ອງເນາະ. ຈັບແບບນີ້ເລີຍເນາະ ນີ້ ນີ້ ໄມ້ອັນນີ້ກໍຊິເປັນໄມ້ແຍ່ເນາະ ໄມ້ແຍ່ເຮົາຊິແຍ່ແຕ່ບ່ອນສູງໆເນາະ ຄັນບ່ອນໃດສູງເຮົາຈັ່ງຊິໄດ້ແຍ່. ຍ່າງໄປເລື້ອຍໆເນາະ. ນີ້ ຫຼາຍຊິຢູ່ຕ່ຳໆຈັ່ງຊີ້ເນາະ ຊຶບ. ອັນໃດສູງແຍ່ເລີຍເນາະ. ຮະ ເຊີຍ. ໂອ້ ຫຼາຍແຮງອີ່ຫຼີເນາະ. ພໍໃຈເລີຍ. ສໍໆຢູ່ພຸ້ນ ເຕັມເນາະ ແຖວເທິງພຸ້ນ ນີ້ເນາະ. ຈັບຊ້ອນໆກັນແບບນີ້ເລີຍເນາະ. ໂອ້ຍ ໂອ້ ຫຼາຍແຮງ ພໍ່ແມ່ພີ່ນ້ອງ ຫຼາຍແຮງ. ນີ້ ທີ່ແມງຂີ້ນູນເນາະ ນີ້ ໂອ້ ຈັບເປັນໝູ່ເປັນໝູ່ເລີຍເນາະ. ຈັບເປັນຄູ່ເປັນຄູ່. ໂອ້ ຢູ່ເທິງພຸ້ນເຕັມຢູ່. ສັ່ນເລີຍເນາະ. ໂອ້ ສັ່ນຍັງເບກຕົກເນາະ ຕີນໜຽວແຮງ. ຢູ່ຊື່ໆ. ໂອ້ເນາະ ໂອ້ ໃຊ້ມືຈັບເອົາເນາະ ບ່ອນໃດສູງ. ທາງປາຍເນາະ ຈັບບໍ່ໄດ້. ເອີ ໂອ້ ເນາະ ແຕ່ແມງຂະນູນເນາະ ແດງຮຸ່ງຢູ່. ນີ້ເຫັນແດງໆ ແມ່ນໃໝ່ໆແລ້ວ ພໍ່ແມ່ພີ່ນ້ອງ ແມງຂະນູນ ແມງຂະນູນນີ້. ໂອ້ ແນວອື່ນ ຫຼາຍແຮງພຸ້ນເນາະ. ໂອ້ ຈະມີແຕ່ແມງຂະນູນເດ້ເນາະ ພຸ້ນ ນີ້ ຕ່ຳໆ ເຕັມໆ ແຖວນີ້ ເຕັມເນາະ. ມັນຈັກຊິແຍ່ຕົວກົງໄມ້ເນາະ ໂຕໃດວະ. ເດ້ ຖ່າຍແບບວ່າ ເຫັນແບບວ່າຈະຊິໂລດ. ໂອ້ ນີ້ຈະເບິ່ງທ້ອງໄຂ່ ຕົວຕາຂະໜາດ ໄຂ່ແມງຂະນູນຈ້າ. ຍາມນີ້ ຍາມ ເອົາ ມັນກອບແຊບ. ໂຕໃຫຍ່ໆເນາະ ນີ້ ໂຕໃຫຍ່ຊິບໍ່ຄ່ອຍແຊບເທົ່າໂຕນ້ອຍ.